ໂຕໜຶ່ງໃສ່ປົ່ນ. ໂອ້ ເຂົ້າແກ້ມສອດສັນຫຼັງ ເຂົ້າແກ້ມສອດສັນຫຼັງ. ມັນໆ. ຈະຍິງໄດ້ບໍ່? ພໍໄດ້ປົ່ນ. ພໍໄດ້ປົ່ນພີ່ນ້ອງເອີຍ. ລຸ້ນກັນ ໜຶ່ງແຕ້ມແລ້ວພີ່ນ້ອງເອີຍ. ຕອນຍິງບໍ່ໄດ້ຖ່າຍເດີ ມັນບໍ່ມີໃຜຖືກ້ອງໃຫ້. ຍິງແລ້ວຈັ່ງໃຫ້ເບິ່ງພີ່ນ້ອງ. ກັບໄມ້ຫ້ວຍນ້ອຍ ໄມ້ທຳມະຊາດຫ້ວຍນ້ອຍ. ໜຶ່ງແຕ້ມແລ້ວ ປະມານ 6 ຂີດ ໃສ່ 6 ຂີດ. ສາຍ PE ເບີ 100. ສະບາຍດີພີ່ນ້ອງ ມື້ນີ້ຊິໄດ້ກັບແລ້ວພີ່ນ້ອງ. ບັດນີ້ຄ່ຳລະ 3-4 ໂມງ 5 ໂມງລະ ໄດ້ພໍປົ່ນແລ້ວພີ່ນ້ອງ ໄດ້ສອງແຕ້ມມື້ນີ້. ນີ້ ສອງແຕ້ມ ໄອຊ່ອນ ໄອຊ່ອນ ສາຍປົ່ນຫັ້ນລະພີ່ນ້ອງ ປະມານ 5 ຂີດ 6 ຂີດ ປະມານນີ້ລະ. ສອງແຕ້ມມື້ນີ້ ໄປ ເຮົາເອົາເກັບຜັກເມືອບັດນີ້ ເກັບຜັກມາລວກກິນກັບປົ່ນ ກະຊິປະມານສ່ຳກະບອກເຊືອກນີ້ລະ. ສ່ຳກະບອກເຊືອກນີ້ ປະມານສ່ຳກະບອກເຊືອກກັນເດ້. ນີ້ ສອງແຕ້ມ ໄປ ກັບບັດນີ້ ໄປ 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 ຫ້ວຍນ້ອຍເດີ ລອງຫ້ວຍນ້ອຍ. ປາຫ້ວຍນ້ອຍມີແຕ່ສ່ຳນີ້ລະ ບໍ່ມີໂຕໃຫຍ່. ໄປ ເມືອບັດນີ້ຫາເກັບຜັກ. ຫາເກັບຜັກເມືອບັດນີ້ ມັນເປັນຫ້ວຍນ້ອຍ. ຫາກຝົນຕົກລົງມານີ້ ປາມັນຊິຂຶ້ນມາ ປາມັນຂຶ້ນມາຕາມຫ້ວຍນ້ອຍ. ປາຄໍ່ ຊ່ວງເດືອນ 6 ແຮງຫຼາຍ. ແຖວນີ້ກໍເຄີຍໄດ້ຍິງໄດ້ຢູ່ນີ້ ມັນຊິອອກມາແຕ່ພຸ່ມ.